ຮັບໜ້າທີ່ຈາກເຂົາມາ. ກະບັກແນວລາວສ້າງຊາດ ບັກແນວລາວມ້າງຊາດ ກະບັກໜ້າຈືດນັ້ນແຫຼະ. ມັນໃກ້ຊິດກັບປະທານສະພາ ມັນໃກ້ຊິດກັບລູກໄກສອນ. ມັນຫວັງວ່າຊິມາກວມຄົນລາວນີ້ ມັນຂ້າເຮົາແລ້ວ. ບາງຄົນວ່າຢ່າຟ້າວແຮງໃດ໋ ຢ່າຟ້າວແຮງໃດ໋. ຖາມວ່າຕອນມັນຂ້າຂ້າພະເຈົ້າ ຕອນມັນຂ້າລູກຂ້າພະເຈົ້າ ຕອນມັນຂ້າພໍ່ຂ້າພະເຈົ້ານະ ຄົນພວກນີ້ໄດ້ມາຖາມວ່າຢ່າເຮັດໃດ໋ ຢ່າເຮັດໃດ໋ບໍ່ ມີບໍ່? ໄດ້ໄປຫ້າມບໍ່? ມີຄົນຫ້າມບໍ່ຕອນນັ້ນ? ຜູ້ອາວຸໂສທັງຫຼາຍ ຜູ້ໃຫຍ່ທັງຫຼາຍ ນັກການເມືອງທັງຫຼາຍ ປັນຍາຊົນທັງຫຼາຍ ໄປໃສຄືບໍ່ຫ້າມແດ່? ຕອນມັນເຂັ່ນຂ້າ ຕອນມັນຍິງເຮົາຂ້າມນ້ຳຂອງຫັ້ນນະ ມີຄົນຫ້າມຢູ່ບໍ່? ໃນຕອນນີ້ເຮົາຢູ່ຕ່າງປະເທດແລ້ວ ມີວັດມີວາ ເຮົາຊິໃຫ້ພວກມັນມາແຊກແຊງ ເຮົາຊິບໍ່ໃຫ້ມັນເອົາກະຕ່າມາຂໍເງິນຢູ່ບໍ່? ເຮົາຊິໃຫ້ມັນແຜ່ເງິນໄປຊ່ວຍປະເທດລາວ ຊ່ວຍອຳນາດການປົກຄອງ ໄປກູ້ໜ້າກູ້ຕາມັນຢູ່ບໍ່? ໃຫ້ພວກເຈົ້າຄິດເອົາເດີ້. ປູຕິນ ອາວະເຢ ເດຕຣຸບ ໂອ ຄອມມິວນິດ ລາວຊຽນ ໂອ້ ລະແມ່ນ ແມ່ນ ອັນນີ້ແມ່ນ. ປູຕິນສົ່ງທະຫານມາໃຫ້ລາວແດງ ເພື່ອຝຶກຫັດ ເພື່ອຈະເອົາພວກນີ້ໄປຕາຍຢູ່ໃນໂດເນັດ ລູຮັນ. ກະສູ້ໆ ຂໍໃຫ້ໄປໄວໆ ຂໍໃຫ້ຂົນໄປໄວໆ ຄົນພວກນີ້ເອົາໄປຕາຍຢູ່ຢູເຄຣນ ເພາະວ່າພວກເຮົາຈະໄດ້ປ່ຽນແປງປະເທດ ໃຫ້ມັນໄປຕາຍຢູ່ພຸ້ນ. ຄັນຄັກແທ້ກໍໃຫ້ບັກທອງລຸນໄປນຳ ນຳຂະບວນໄປ ແລະໃຫ້ບັກອັນວິໄລ ຫຼ້າຄຳຟອງ ໃຫ້ບັກສອນໄຊໄປນຳອີກ ໃຫ້ມັນໄປຕາຍຢູ່ພຸ້ນ. ຕອນນີ້ປາກົດວ່າບາງປະເທດຍັງບໍ່ໄດ້ກັບມາຈາກຣັດເຊຍ ເພາະຍົນບໍ່ມີ. ຢູເຄຣນຖະຫຼົ່ມຍົນຕອນກອງປະຊຸມຫັ້ນ ດຽວນີ້ຍົນຂຶ້ນບໍ່ໄດ້ໃນປະເທດ ໃນມອສກູ ໃນຣັດເຊຍນັ້ນນະ ມັນມາບໍ່ໄດ້. ບາງເທື່ອບັກທອງລຸນຍັງບໍ່ທັນມາບໍ່ຈັກ. ບາງເທື່ອນະ ຍົນມັນຂຶ້ນນະ ໂດຣນຢູເຄຣນອາດຈະໄປຕຳປົວໃສ່ກໍໄດ້ເດ້. ບາງເທື່ອຍົນຢູເຄຣນອາດຈະໄປຕຳປົວໃສ່ກໍໄດ້ເດ້. ຂ້າພະເຈົ້ານີ້ຢາກໃຫ້ມັນເປັນ ຢາກໃຫ້ມັນເປັນຈັກປະເທດແດ່ ແຕ່ຢູເຄຣນເຂົາມີມະນຸດສະທຳ ເຂົາບໍ່ເອົາລົງໃສ່ເດີ່ນຍົນ. ຫ້ວຍ ຄັນເວົ້າແທ້ ເປັນຫຍັງບໍ່ໃຫ້ມັນລົງໃສ່ເດີ່ນຍົນແດ່? ລົງໃສ່ເຄື່ອງບິນພວກປະທານປະເທດໄປປະຊຸມຫັ້ນນະ ປົວໃສ່ໂລດຫັ້ນນະ. ມັນກະຊິໄດ້ຫົວກັນຈັກບາດເດ້. ມັນກະຊິໄດ້ສາທຸຈັກບາດຫັ້ນແຫຼະ. ສະບາຍດີພີທັກ ສະບາຍດີເບິດທຸກຄົນເນາະ. ດັ່ງນັ້ນພວກທ່ານຄິດເບິ່ງດູ ຕອນນີ້ພວກໄປປະຊຸມນະ ມີນາຍົກໄທ ມີຫຼາຍປະເທດ ມີນາຍົກລາວ ມີປະທານປະເທດລາວໄປ ແລ້ວຍົນບໍ່ຂຶ້ນ ເດີ່ນຍົນສະໜາມບິນປິດ. ຄວັນກຸ້ມທົ່ວມອສກູ ມືດມົນອົນທະການເບິດ. ເລື່ອງຂອງມັນ ສະບາຍດີບຸນຄົງ ເລື່ອງຂອງມັນເປັນແບບນີ້. ດັ່ງນັ້ນພີ່ນ້ອງເຮົາມາຄິດເບິ່ງດູວ່າ ລາວແດງນີ້ ມັນຢາກເປັນຣັດເຊຍເນາະ ມັນຢາກຕາຍນຳຣັດເຊຍ ກະມັນໄປຕາຍໂລດ ຂ້າພະເຈົ້າບໍ່ເສຍດາຍມັນດອກ. ໃຫ້ມັນພາກັນໄປຕາຍໂລດ ພວກທະຫານລາວ ພວກບໍ່ຈັກທີ່ຈັກແດນ ມັນຢາກໄປຕາຍກໍໄປຕາຍ. ຂ້າພະເຈົ້າຢາກໃຫ້ບັກອັນຕົ້ນລາວນີ້ໄປຕາຍອີກ ໄດ້ຕາຍນຳເຂົານັ້ນນະ. ບັກເລຍດາກ ເລຍດາກຣັດເຊຍນີ້ນະ ໃຫ້ມັນໄປຕາຍນຳເຂົາ ເຂົາຮ້ອງວ່າມັນອາຈານ ອາຈານຫັ້ນນະ. ໃຫ້ມັນໄປຕາຍນຳເຂົາແດ່. ດຽວນີ້ປາກົດວ່າບໍ່ປາກ ບໍ່ປາກ. ຫຼັງຈາກເຫັນນັ້ນ ຣັດເຊຍຖືກໄຟໄໝ້ນີ້ນະ ບໍ່ປາກໄດ໋ ບັກອັງເຕີນບໍ່ເວົ້າຫຍັງອອກມາໄດ໋. ບໍ່ຂຽນມາຫາຂ້າພະເຈົ້າໄດ໋ ແຕ່ກີ້ຂຽນມາ ເພາະຂ້າພະເຈົ້າເປັນເພື່ອນເຟສບຸກເພິ່ນເດ້. ເພິ່ນວ່າຂ້າພະເຈົ້າໂງ່ ບໍ່ຮູ້ຈັກ AI ບໍ່ຮູ້ຈັກນັ້ນຈັກນີ້ ເພິ່ນວ່າ AI ມຶງຊິ AI ພໍ່ມຶງວ່າມັນໄໝ້ແທ້. ໄຟໄໝ້ມອສກູ ເພິ່ນວ່າ AI ເພິ່ນວ່າມັນບໍ່ແມ່ນຂອງແທ້ ເພິ່ນເວົ້າ. ເບິ່ງດູຄວາມໂງ່ຂອງມັນ ມັນບໍ່ຈັກວ່າ AI ເປັນຈັ່ງໃດຊ້ຳນະ ມັນບໍ່ຈັກນະ. ໄຟໄໝ້ມອສກູ ລະເບີດລົງມອສກູ ໂດຣນລົງມອສກູ ມັນວ່າ AI ມັນວ່າ ເຮົານີ້ບ້ານນອກ ຫູໜວກຕາບອດ ບໍ່ຈັກອີ່ຫຍັງ ມັນວ່າ. ນີ້ ມັນເວົ້າວ່າ AI ຫັງນະ. ລຸງຖາມແດ່ ກຳມະການວັດໄວ້ໃຈໄດ້ບໍ່ລຸງ? ກະເຊື່ອໄດ້ຢູ່ ແຕ່ວ່າບາງເທື່ອກໍບໍ່ຮູ້ຈັກທີບຫັ້ນແຫຼະ. ເຊື່ອໄດ້ຢູ່ ແຕ່ເຮັດແບບນີ້ຂ້າພະເຈົ້າກໍວ່າມັນບໍ່ຖືກ. ເຖິງຂ້າພະເຈົ້າຊິຮັກປານໃດ ແພງປານໃດ ມັນບໍ່ຖືກ ຂ້າພະເຈົ້າກໍວ່າບໍ່ຖືກ. ຄັນວ່າບໍ່ຖືກ ຂ້າພະເຈົ້າວ່າບໍ່ຖືກເນາະ. ນີ້ແຫຼະ ຂ້າພະເຈົ້າກໍສົ່ງຂ່າວແບບນີ້ແຫຼະ. ຄັນນ້ອງຊາຍອະນຸສິດ ທຳມະວົງສາ ໄດ້ຍິນແລ້ວ ລາວກໍຊິຕື່ນເຕັ້ນຢູ່. ຫ້ວຍ ອ້າຍຄືເວົ້າໃຫ້ຂ້ອຍ ບັດຊິວ່າຈັ່ງໃດເດ້. ອ້າວ ກໍເຈົ້າເປັນປະທານນີ້ເນາະ ເຈົ້າເປັນປະທານເຈົ້າກໍຕັດສິນໃຈ. ຄູບາເພິ່ນຊິເຮັດໄດ້ເອງບໍ່ ຄັນເຈົ້າບໍ່ເຫັນດີນຳ ເຈົ້າຄັດຄ້ານ. ຂ້າພະເຈົ້າວ່າອັນນີ້ບໍ່ແມ່ນຄູບາ ອາດຈະກຳມະການບາງຄົນນັ້ນຕົກລົງປຽງໃຈແລ້ວໄປເອົາເຂົ້າມາຫັ້ນນະ ຫຼືວ່າມີການແຊກແຊງຈາກກຸ່ມໃດກຸ່ມໜຶ່ງຫັ້ນນະ. ຂ້າພະເຈົ້າວ່າບັກອັນແນວລາວມ້າງຊາດຫັ້ນແຫຼະ ມັນເຮັດ ມັນວາງແຜນໃຫ້ ມັນໃສ່ແຮ້ວ ມັນໃສ່ຢາອາຈານເດ້ ມັນໃສ່ຢາຍາທ່ານຂະມູນເດ້. ມັນວ່າ ຂ້ອຍຊິເອົາແນວດີໆມາເດີ ມັນວ່າ ເຊີໄພຣສ໌ ມັນວ່າ. ກໍຊິແມ່ນຈັ່ງຊັ້ນ. ຍາທ່ານກໍ ໂອ້ ດີແລ້ວ ດີແລ້ວໂລດແລ້ວ. ຍາທ່ານບໍ່ຄິດເດ້ ຍາທ່ານບໍ່ຄິດວ່າປະເພນີຮີດຄອງວັດທະນະທຳແບບໃດ ຍາທ່ານບໍ່ຄິດເລີຍ. ຍາທ່ານວ່າຄິດວ່າໄດ້ແລ້ວ ຄິດວ່າຄົນມາຫາແລ້ວດີໃຈ ຍາທ່ານນັ້ນນະ. ກະເລື່ອງຈັ່ງຊີ້ ບາງເທື່ອການສຶກສາ ຄວາມຮູ້ ຄວາມເຂົ້າໃຈນີ້ ມັນປັນກັນບໍ່ໄດ້ເດ້ພີ່ນ້ອງເດ້ ມັນປັນກັນບໍ່ໄດ້ເດ້. ປະສົບການໃນຊີວິດທາງສັງຄົມນີ້ ບາງເທື່ອເພິ່ນກໍອາດຈະບໍ່ປະສົບການເນາະ. ປະສົບການທາງການເມືອງເພິ່ນແຮງໄກ ເພິ່ນອາດຈະບໍ່ເຂົ້າໃຈຊ້ຳວ່າມັນແມ່ນຫຍັງ. ເພິ່ນບໍ່ຮູ້ຈັກຄວາມເຈັບແສບຂອງພວກເຮົາທີ່ໜີຕາຍມານີ້ ເພິ່ນບໍ່ຮູ້ເດ້. ເພິ່ນອາດຈະຮູ້ຢູ່ ແຕ່ເພິ່ນຖືເບົາ. ນີ້ ມັນຈະຢູ່ໃນບ່ອນນີ້ ຈຸດອ່ອນ ຈຸດຕາຍ ຈຸດບົກຜ່ອງມັນຢູ່ໃນນີ້. ດັ່ງນັ້ນ ເຮົາບໍ່ໂທດຜູ້ໃດດອກ ເຮົາຕັ້ງຄຳຖາມແລ້ວໃຫ້ໄປແກ້ໄຂ ໃຫ້ໂອກາດແກ້ໄຂຊື່ໆເນາະ. ເອົາໄປເວົ້າເທື່ອໜ້າເດີ. ສົ່ງຂ່າວມາຂະໜາດນີ້ແລ້ວ ຄັນຍັງບໍ່ຕື່ນບໍ່ເຂົ້າໃຈກະ ເວີຍ ຖ່າຍຮູບນຳພຸ້ນແລ້ວ ຄູບາມາຈາກເມືອງລາວຊິຮູ້ທີບພີສັງ. ນ້ອຍກວ່າລູກຂ້າພະເຈົ້າຕັ້ງເທົ່າໃດ ອາຍຸພຽງແຕ່ 20 ປີໜຶ່ງ 20 ກວ່າປີໜຶ່ງ ຊິຮູ້ຈັກບໍ່ວ່າຜິດວ່າຖືກຫັ້ນນະ ເໝາະສົມຫຼືບໍ່ເໝາະສົມບໍ່ຮູ້ໃດ. ມາຢູ່ນີ້ກໍບໍ່ທັນໄດ້ຮູ້ຈັກອີ່ຫຍັງໃດ ບໍ່ທັນໄດ້ເຂົ້າໃຈອີ່ຫຍັງ ບໍ່ທັນຮູ້ຈັກວ່າສັງຄົມລາວຢູ່ນີ້ມາແຕ່ໃສ ເປັນແນວໃດ ບໍ່ທັນຮູ້ ບໍ່ທັນຮູ້ໃດ. ເພາະເຂົາເຈົ້າເກີດຕອນໃດ ບໍ່ແມ່ນເກີດປີ 2000 ນີ້ບໍ? ຊິຮູ້ຈັກອີ່ສັງ ວ່າພວກເຮົາເປັນແນວໃດຈັ່ງມານີ້ກໍບໍ່ຮູ້ເດ້. ຄືຊິແມ່ນວ່າພວກເຮົານີ້ມາດຳໄຮ່ໄຖນາຕິ ຄືຊິມາຄ້າຂາຍຕິ ຄືຊິມາທ່ອງທ່ຽວຕິ ແຕ່ເຮົານີ້ນະ ກໍເລີຍນິມົນເພິ່ນມາ. ຊິເປັນແນວນັ້ນຕິ ເພິ່ນບໍ່ຮູ້ດອກ ເພິ່ນກໍຢາກຖ່າຍຮູບນຳແຫຼ້ວ ອັນໃດງາມໆ ເພິ່ນຢາກຖ່າຍແຫຼ້ວ. ດີບໍ່ດີເຫັນຜູ້ສາວງາມກໍຢາກຖ່າຍນຳພຸ້ນແຫຼ້ວ ບໍ່ຮູ້ຈັກເດ້. ຂ້າພະເຈົ້າກໍຊິໄດ້ເຕືອນຢູ່ວ່າ ລະວັງເດີ ບາດໄປບາດມາ ລູກເອີຍ ຫຼານເອີຍ ຍ່າງໄປໃຫ້ສ້າງ ຍ່າງໃຫ້ງາມເດີ. ຂ້າພະເຈົ້າຊິບອກຈັ່ງຊີ້ແຫຼະ ຄູບາກໍໄດ້ເນາະ. ຢູ່ໃຫ້ເປັນ ກິນໃຫ້ເປັນ ໃຫ້ປະຕິບັດໂຕເໝາະສົມເດີ. ຄັນຢາກໄດ້ງາມ ຢາກໄດ້ອັນຄວາມນິຍົມຊົມຊອບຫັ້ນນະ ຕ້ອງມີລະບຽບວິໄນເດີ. ຕ້ອງລະມັດລະວັງເດີ ຕ້ອງສະຫງົບສະຫງຽມເດີ. ເປັນພະເປັນເຈົ້ານີ້ຍັງສຳຄັນ. ຄັນຊິເຮັດຄືຂ້າພະເຈົ້າບໍ່ໄດ້ບວດນີ້ ຍາມກິນເຫຼົ້າເມົາກໍຢາກເຕັ້ນກໍເຕັ້ນ ຢາກຟ້ອນກໍຟ້ອນແມ່ນ ແຕ່ຂ້າພະເຈົ້າບໍ່ໄດ້ບວດເດ້. ມັນເປັນຈັ່ງຊັ້ນໃດ ແຕ່ວ່າຜູ້ບວດນີ້ເຮັດບໍ່ໄດ້ໃດພີ່ນ້ອງ. ເນາະ ເອົາ ອັນນີ້ນະກໍຕອບຈັ່ງຊີ້ແຫຼະ ຕອບຜູ້ຖາມມາເນາະ. ເຫດຜົນກໍແມ່ນຕົວນັ້ນ ຖືກຫຼືບໍ່ຖືກກັນ ຂ້າພະເຈົ້າຍັງບໍ່ໄດ້ເວົ້າ ໃຫ້ໄປສຶກສາກັນວ່າເໝາະຫຼືບໍ່ເໝາະເນາະ. ມັນເໝາະຫຼືບໍ່ເໝາະ ມັນເໝາະສົມຫຼືບໍ່ເໝາະສົມ ມັນເປັນເລື່ອງໜຶ່ງທີ່ຂ້າພະເຈົ້າຕັ້ງຄຳຖາມເນາະ. ບາດນີ້ພີ່ນ້ອງ ເລື່ອງຣັດເຊຍຫັ້ນນະ ເລື່ອງຣັດເຊຍທີ່ມັນເຮັດແບບນີ້ນະ ເຫັນແລ້ວບໍ່ ມັນຮັບກຳນະ. ເສດຖະກິດລົ້ມເຫຼວ ອາດຈະເກີດສົງຄາມກັບຢູໂຣບກໍໄດ້ເດ້. ຣັດເຊຍອາດຈະເກີດສົງຄາມກັບຢູໂຣບ ເຢຍລະມັນ ລັດຖະມົນຕີປ້ອງກັນປະເທດ ແລະ ນາຍພົນຂອງເຢຍລະມັນປະກາດພ້ອມລົບກັບຣັດເຊຍ. ມັນເປັນເລື່ອງໃດ? ແລ້ວຍີ່ປຸ່ນກໍພ້ອມລົບກັບຈີນ. ຖ້າມັນເກີດສອງຢ່າງນີ້ ມັນເຂົ້າລັອກ ເຂົ້າໂອກາດເຮົາ ເຂົ້າເປົ້າໝາຍເຮົາ. ຂ້າພະເຈົ້າຢາກໃຫ້ມັນເກີດສົງຄາມ ແຕ່ເປັນສົງຄາມທີ່ລ້າງພວກຜະເດັດການເດ້. ຄັນຜະເດັດການຊະນະ ເຮົານີ້ຕາຍໄປເຮົາກໍບໍ່ເສຍດາຍ. ຄັນປະຊາທິປະໄຕຊະນະ ໝາຍຄວາມວ່າເຮົານີ້ຍິ້ມແຍ້ມແຈ່ມໃສ ຫົວໃຈໄດ້ດີ. ຄັ້ງນີ້ສົງຄາມກັບຜະເດັດການເດ້. ໂລກຕາເວັນຕົກ ໂລກເສລີທັງໝົດ ໃນຢູໂຣບ 37 ປະເທດ ໃນອາເມລິກາເໜືອ ສະບາຍດີອາມິໂກ. ຄັນເກີດສົງຄາມໂລກນີ້ ເຮົາຈະໄດ້ປົດປ່ອຍພີ່ນ້ອງເຮົາຢູ່ປະເທດລາວ. ດັ່ງນັ້ນເຮົາຕ້ອງການໃຫ້ມັນເກີດ. ພະລາວແດງມີປືນເດີ ແມ່ນລະບໍ່? ມັນມີຢູ່ເມືອງລາວ ແຕ່ຢູ່ນອກນີ້ບໍ່ມີ. ຢູ່ນອກນີ້ເຮົາມີປາຍປາກາເປັນປືນພີ່ນ້ອງ ເປັນອາວຸດ ປາຍປາກາ. ເຮົາມີປາກເປັນອາວຸດຢູ່ນອກນີ້. ດັ່ງນັ້ນ ພວກໃດປິດປາກໄວ້ ແປວ່າໝົດອາວຸດເຈົ້າ. ຄຳຄົມເຈົ້າກໍເບິດ ປັນຍາເຈົ້າກໍເບິດ ຜູ້ໃດປິດປາກ. ອາວຸດຂອງເຮົາຄືປາກເດີ ຢູ່ນອກນີ້ເດີ ແມ່ນບໍ່ນ້ອງຈັນທະວີ? ປາກ ແລະ ສະຕິປັນຍາ ຫົວຄິດປັນຍາເດີ ປັນຍາ. ມີຜູ້ແກ່ຜູ້ໜຶ່ງເພິ່ນເວົ້າວ່າ ພະພຸດທະເຈົ້າໄປຊອກຫາພວກເພິ່ນມີປັນຍາ ກ່ອນຊິບັນລຸທຳ. ເພິ່ນຊອກຫາພວກເພິ່ນມີປັນຍາ ເພິ່ນເຕົ້າໂຮມຄົນມີປັນຍາກ່ອນ ແລ້ວເພິ່ນຈະມາສອນຄົນບໍ່ມີປັນຍາ. ນີ້ ດັ່ງນັ້ນ ພະພຸດທະເຈົ້າສຳເລັດໃນພຸດທະສາສະໜາ ໃນທຳນີ້ນະ ຍ້ອນວ່າເພິ່ນເອົາຄົນມີປັນຍາມາສອນ. ຄົນບໍ່ມີປັນຍາມັນສ້າງແຕ່ບັນຫາ. ດັ່ງນັ້ນ ເພິ່ນຕ້ອງເອົາຄົນມີປັນຍາໄປສອນຄົນບໍ່ມີປັນຍາ. ດັ່ງນັ້ນ ເຮົາຄືກັນ ໃນເມື່ອເຮົາມີປັນຍາແລ້ວ ເຮົາຕ້ອງບອກຄົນບໍ່ມີປັນຍາ ຄົນປູ້ປັນຍາຫັ້ນໃຫ້ຮູ້ຈັກ ໃຫ້ຕື່ນ ຕັກເຕືອນຄົນບໍ່ມີປັນຍານະ. ເອົາແບບນັ້ນ ຕ້ອງບອກ ຕ້ອງເຕືອນ ຕ້ອງຮັກແພງ ຕ້ອງເຕົ້າໂຮມ ຕ້ອງອະທິບາຍ ເໝາະບໍ່ເໝາະ ເຮົາກໍບອກ. ພວກບໍ່ມີປັນຍານີ້ ເຂົາເຊື່ອໄປເບິດແຫຼະ ເຂົາວ່າດີເບິດແຫຼະ. ອີ່ຫຍັງເຂົາກໍຫອມເບິດ. ຕົດຄອມມິວນິດເຂົາກໍຫອມ ຂີ້ຄອມມິວນິດເຂົາກໍຫອມ ຄັນພວກບໍ່ມີປັນຍານີ້ ເຂົາເຊື່ອເບິດພວກນີ້ນະ. ເຂົາໃຊ້ຫຍັງເຂົາກໍເຮັດ ພວກບໍ່ມີປັນຍານະ. ເຂົາໄດ້ກິນເຂົາກໍວ່າດີ ໄດ້ຫຼິ້ນເຂົາກໍວ່າມ່ວນ ພວກບໍ່ມີປັນຍານະ. ແປວ່າຖືກຫຼອກໄດ້ງ່າຍນະ. ເອົາ ພີ່ນ້ອງຟັງເດີ. ດັ່ງນັ້ນ ການຈັດສັນ ການຈັດຂະບວນ ການແຊກແຊງນີ້ ມັນມາຢູ່ໃນນັ້ນແຫຼະ ມັນມາຢູ່ໃນວັດນັ້ນແຫຼະ. ບັກແນວລາວມ້າງຊາດ ມັນກໍມາເອົາກະຕ່າມາໂຕ່ງເງິນຢູ່ໃນວັດຫັ້ນແຫຼະ. ບຸນພະເວດມັນກໍເອົາມາໂຕ່ງ ບຸນເຟສຕິວັນມັນກໍມາໂຕ່ງ ມັນມາແຜ່ຢູ່ຫັ້ນແຫຼະ. ພວກບໍ່ມີປັນຍາກໍເອົາເງິນໄປໃຫ້ມັນ. ພວກບໍ່ມີປັນຍາ ພວກຫຼົງທີບຫຼົງແດນນັ້ນນະ ມັນບໍ່ຈື່ວ່າຕອນມັນຂ້າມນ້ຳຂອງຫັ້ນນະ ລາວແດງເອົາເງິນໃຫ້ມັນຈັກບາດຈັກກີບສົ່ງທາງມັນ. ມັນລອບລົ້ມລອບຕາຍ. ບັກໜ້າມອດ ບັກໜ້າຈືດໜ້າແຫຼ ມັນກໍປົບຕາຍຄືພວກເຮົານີ້ແຫຼະພີ່ນ້ອງ. ແຕ່ມັນຢາກໄດ້ໜ້າ ເພາະມັນໄປເລຍດາກບັກໄຊສົມພອນມາແລ້ວ. ມັນໄປປະຊຸມກັບບັກໄຊສົມພອນ ປະທານສະພາມາແລ້ວ. ມັນໄປປະຊຸມຢູ່ຄາລິຟໍເນຍ ມັນໄປປະຊຸມຢູ່ອາເມລິກາ ມັນໄປປະຊຸມຢູ່ລາວ ມັນທ່ຽວໄປທ່ຽວມາ. ມັນເປັນນັກສືບສອດແນມ ມັນເປັນເອສປຽງ ມັນມາແບ່ງແຍກສັງຄົມລາວ ມັນມາດີວາຍເດັດພວກເຮົາພີ່ນ້ອງ. ດັ່ງນັ້ນ ຂ້າພະເຈົ້າຈັບຕາແລ້ວວ່າ ວັນໜຶ່ງມຶງເຈີ. ມັນເວົ້າວ່າມັນມີອຳນາດ ມັນໂຄສະນາໃດ໋. ມັນວ່າຍ້ອນມັນໃດ໋ ພະຈັ່ງໄດ້ມານີ້ນະ. ເອົາພະມາແຕ່ເມືອງລາວ ຍ້ອນມັນໄປເວົ້ານຳທູດການາດາ ທູດການາດາຈັ່ງໃຫ້ຜ່ານມາ ມັນວ່າ. ທຸຍ! ເລື່ອງມານີ້ນະ ແມ່ນການປະກັນຂອງວັດເທບບັນດົນປະກັນມາ. ຄັນວັດເທບບັນດົນບໍ່ປະກັນມາ ມຶງຊິເອົາສະມາຄົມມຶງໄປປະກັນບໍ່ ບັກເວນ 500 ບັກຜີປອບ ມຶງຢ່າອ້າງ. ມັນວ່າມັນໄປເວົ້ານຳລັດຖະບານການາດາ ໂອ້ຍ ຂ້າພະເຈົ້າເຄີຍປະກັນຄົນນີ້ນະ ຂ້າພະເຈົ້າປະກັນມາແລ້ວ ຂ້າພະເຈົ້າເປັນປະທານລຸ້ນກ່ອນ ຂ້າພະເຈົ້າກໍປະກັນສອງອົງພຸ້ນພີ່ນ້ອງ. ສອງອົງພຸ້ນ ເຊັນປະກັນນະ ກໍໄດ້ຢູ່ເບິດທັງສອງອົງ. ຂ້າພະເຈົ້າປະກັນຄົນມາແຕ່ສູນນາໂພ ມາຈາກເມືອງລາວ ໄດ້ຫ້າເຄສພີ່ນ້ອງ. ຂ້າພະເຈົ້າຮູ້ຈັກເລື່ອງປະກັນ. ບໍ່ແມ່ນວ່າບັກໜ້າຈືດບັກໜ້າແຫຼມນີ້ມີອຳນາດທາງການເມືອງ ຍ້ອນວ່າສັງຄົມມັນ ຍ້ອນວ່າອົງກອນມັນໄດ້ມີອຳນາດ ມັນທຳທ່າເດ້. ມັນທຳທ່າວ່າມັນເປັນຜູ້ສຳຄັນເດ້ພີ່ນ້ອງ. ມັນຕີກິນເດ້ ມັນຕີກິນເດ້ວ່າມັນສຳຄັນເດ້ ມັນເປັນຄົນສັ່ງການ ມັນເປັນຄົນເອົາຄູບາມາເດ້ ມັນຕີກິນເດ້ພີ່ນ້ອງ. ທາງວັດເຮົາກໍເຊື່ອ ໂອ້ ຍ້ອນມັນນີ້ແຫຼະຈັ່ງໄດ້ມາ ວ່າຊັ້ນເດ້. ຂ້າພະເຈົ້າໄດ້ຍິນດອກເດີ. ຂີ້ບ້າບໍ? ເຂົາຕົວະກໍເຊື່ອ. ເລື່ອງຈັ່ງຊີ້ນະ ແມ່ນໃຜໂງ່ກໍໂງ່ຊະເດີ ຂ້າພະເຈົ້າບໍ່ໄດ້ໂງ່ໃດ໋. ຂ້າພະເຈົ້າຊິເວົ້າເບິດເປືອກກໍໄດ້ເດີ ຄັນຈະເວົ້າເບິດເປືອກ. ຫາກແຕ່ວ່າໃຫ້ລະມັດລະວັງໄວ້ນະ ເດີນພາດເດີນຜິດຕົກເຫວເດ້. ເດີນໝາກໃຫ້ມັນດີເດ້ ເດີນມັນໄປຖືກຕ້ອງ ຄັນມັນບໍ່ຖືກຕ້ອງລະມັນພາດ. ຄົນເຮົານີ້ນະ ໃສ່ແປ້ງນີ້ກໍໃສ່ແປ້ງດີ ມັນ